ຫັ້ນ. ແລະແມ່ອີ່ສັງ ອ້າຍກັບພີ່ເອື້ອຍຂ້ອຍນອນຢູ່ນີ້ ບັດພວກຂ້ອຍປ່ຽນອີກ ຜູ້ເພິ່ນອີ່ສັງ ຜູ້ເພິ່ນປ່ຽນ ແລະບ່ອນນະມັນຄັບເດ້ ເຮືອນຫຼັງເກົ່າເດ້ ມັນຄັບ ມີແຕ່ເພິ່ນເຮືອນໄດ້. ເປີດພາບມາ ພໍ່ແມ່ພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍເນາະ ຢູ່ທີ່ບ້ານນ້ອງພິນຄົນສວຍ ພີ່ນ້ອງເອີຍເນາະ. ໃນລະຫວ່າງທີ່ວ່າອ້າຍຊ່າງເພິ່ນລະບາຍສີເນາະ ທາງບັນໄດຂຶ້ນກໍຖືວ່າທາງເທິງກໍແລ້ວແລ້ວ ພີ່ນ້ອງເອີຍເນາະ ທາງປະຕູບັງອຽມ ອ້າຍຊ່າງເພິ່ນລົງໃສ່ເນາະ ແລ້ວກໍທາງຂຶ້ນແດ່ ພີ່ນ້ອງເອີຍເນາະ ກໍບໍ່ໄດ້ທຳ ເພາະວ່າຝົນຕົກເມື່ອກີ້ ພີ່ນ້ອງເອີຍເນາະ ກໍບໍ່ທັນໄດ້ສຳເລັດເນາະ ທາງອ້າຍຊ່າງເພິ່ນທານີ້ແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກໍຫັນໜ້າຫັນຕາມາທາງພີ້ ພໍ່ແມ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ອີ່ພໍ່ອີ່ແມ່ FC ສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີເຂົ້າສູ່ຊ່ອງສາວນິດມື້ນີ້ເນາະ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍ ມື້ນີ້ພໍ່ແມ່ພີ່ນ້ອງເອີຍເນາະ. ກໍຢູ່ທີ່ບ້ານນ້ອງພິນຄືເກົ່າ ພີ່ນ້ອງເອີຍເນາະ. ເພາະວ່າທາງທີມງານເຮົາກໍຊິອັບເດດໄປເລື້ອຍໆ ພີ່ນ້ອງເອີຍເນາະ. ກໍວອນຂໍທາງຜູ້ໃຫຍ່ໃຈບຸນ ແລະກໍ FC ເນາະ ສູ່ຄູ່ສູ່ຄົນ ບໍ່ຂ້າມໂຄສະນາໃຫ້ສາວນິດເດີເນາະ ເພາະວ່າພໍໄດ້ຊື້ນ້ຳມັນ ພີ່ນ້ອງເອີຍເນາະ ເດີນທາງໄປຖ່າຍຄລິບກັບທີມງານນີ້ແຫຼະເນາະ. ມື້ນີ້ກໍມານຳກັນກັບເອື້ອຍໜູນາ ພີ່ນ້ອງເອີຍເນາະ ເພາະວ່າຄັນຊິຂີ່ກໍບໍ່ມີລົດຫັ້ນນະ ພີ່ນ້ອງເນາະ. ລົດກໍມີຢູ່ ກໍທາງອ້າຍເພິ່ນແດ່ ພີ່ນ້ອງເອີຍເນາະ ອ້າຍເພິ່ນກໍໃຊ້ຄືກັນ ພີ່ນ້ອງເອີຍເນາະ. ກໍເລີຍຂີ່ມານຳກັນກັບເອື້ອຍໜູນາ ເພື່ອປະຢັດນ້ຳມັນແດ່ ພີ່ນ້ອງເອີຍເນາະ. ແຮງນ້ຳມັນກໍລາຄາແພງ ພີ່ນ້ອງເອີຍເນາະ. ນີ້ກໍຂຶ້ນລະລິດໜຶ່ງ 30 ປາຍພັນແລ້ວ ພີ່ນ້ອງ ຕອນເຊົ້າສາວນິດຊື້ມາ ພີ່ນ້ອງເອີຍເນາະ. ໄປຫາທາງບ້ານນ້ອງພິນເລີຍ ພີ່ນ້ອງເອີຍເນາະ. ເພາະວ່າຂ້າງເທິງພຸ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ເພິ່ນລົງສີ ພີ່ນ້ອງເອີຍ ບໍ່ທັນອັນນີ້ປານໃດເນາະ ຍັງຕິດແດ່ ພີ່ນ້ອງເອີຍ ເພາະວ່າແດດຫາກໍກຳລັງມາເມື່ອກີ້ ພີ່ນ້ອງເອີຍເນາະ. ຕອນນັ້ນກໍຝົນຕົກ ຕົກຢ່າງຖະໜັດຖະໜີເລີຍ ຝົນຟ້າກໍໄດ້ ພີ່ນ້ອງ. ສະບາຍດີເດີ ນ້ອງບຸດສະບາ ບ່າວຊາຍ. ກິນເຂົ້າກິນນ້ຳແລ້ວບໍ່? ໂດຍ ກິນແລ້ວ. ເອົານ້ຳໃສ່ຫົດໃສ່ແລ້ວກັນ ຄົນໃຫຍ່ເນາະ. ໂດຍ ກຳລັງເຫັນມື້ນີ້ໄດ້ເນາະ. ຕິດທຸລະເດ້ ຕິດທຸລະກໍເລີຍບໍ່ຄ່ອຍຊິໄດ້ມານະ. ສຽງສັ່ງດັງ. ມື້ວານນີ້ກໍໄປສວນກາເຟ. ໂອ້ ໄປ ເສຍຫຍ້າບໍ່? ແມ່ນ ໄປເສຍຫຍ້າ. ເວລາເນາະ. ກາເຟຫົກແຮງເດ້ ເຮັດຈັ່ງໃດ ຊິຈ້າງເຂົາກໍບໍ່ມີເງິນ ໄປເອງຫັ້ນແຫຼະ ສອງມື້ຫາບໍ່ແລ້ວດອກ. ໄອ້ຊີ້ງ່ວງນອນ. ງ່ວງນອນ. ອ້າຍຊ່າງ ສະບາຍດີເດີ ອ້າຍຊ່າງເພິ່ນ. ໂດຍ ເຮັດຫຍັງອັນນີ້ຫະ? ຊິໂບກຕີນຄັນໄດນີ້ແຫຼະ ເພາະວ່າບໍ່ງາມນີ້. ໂອ້ໂຫ ໂບກຕີນຄັນໄດໃຫ້ນ້ອງຈັນທະນາພຸ້ນບໍ່? ຄືຢາກເງົາໆ ເພິ່ນວ່າບໍ່ ມັນບໍ່ງາມ ເພິ່ນວ່າ. ຄືຢາກເງົາໆ ຊົງໆ ເຊັງໆ ຢູ່ເນາະ. ແມ່ນ. ຄິດຮອດເມຍຫຼາຍ. ໂດຍ ໂດຍ. ມື້ນີ້ກໍໄດ້ເມືອແລ້ວ. ມື້ນີ້ໄດ້ເມືອແລ້ວ. ແມ່ນ ສຳເລັດເລີຍເດ້ມື້ນີ້ເພິ່ນກໍເນາະ ບໍ່? ເມືອຄືເກົ່າ ເມຍບໍ່ປາກນຳຊ້ຳ. ພີ່ນ້ອງເອີຍ ທາງອ້າຍຊ່າງເພິ່ນກໍໄດ້ນ້ອຍໃຈອີກ. ໂດຍ ໂດຍ ໂດຍ. ນອນຢູ່ເທິງຫຼາຍ. ຫາຍຊ້ຳ. ໂອ້ ໂດຍ ໂດຍ. ຄືມາເວົ້າເປັນຕາອີ່ຕົນນີ້ເດ້. ໄປແລ້ວບໍ່ທາງບ້ານນ້ອງບົວວັນພຸ້ນນະ? ໄປແລ້ວ. ເປັນຈັ່ງໃດທາງຄອບຄົວນ້ອງເພິ່ນດຽວນີ້ກໍໄດ້ ເດ້ໄປ. ສາວນິດກໍບໍ່ທັນໄດ້ເຂົ້າໄປເດ້ ບ້ານເພິ່ນ. ຕົ້ມນ້ຳຖ້າເດ້. ອີ່ຫຼີຫັ້ນເດ້ ນ້ອງຈັນທະນານີ້ໄປໃສເດ? ຈັກເດ້. ນ້ອງຈັນທະນາ ໄປຢູ່ໃສມາເນາະ ນ້ອງຈັນທະນານີ້? ເບິ່ງອ້າຍຊ່າງເພິ່ນໂບກບັນໄດເພິ່ນຢູ່. ມື້ແລງກ່ອນ. ພີ່ນ້ອງເອີຍ. ປະກັນ ປະເມຍ ມັນກໍຢູ່ກັນດອນຫຼາຍ ຊິປະເມຍແຫຼະ. ບໍ່ແມ່ນ ແຕ່ປ້າແຕ່ວ່າເພິ່ນຊິເອົາມານອນນຳເນາະ. ໃຫ້ເມຍນອນຢູ່ເຮືອນເນາະ ຫາໃຊ້ເງິນ. ບໍ່ນອນດອກ ເສຍຫຍ້າ. ໂອ້ ໄປເສຍຫຍ້າຢູ່ບ້ານ ໄປເສຍຫຍ້າຢູ່ບ້ານ. ຫຍ້າອີ່ຫຍັງ ຫຍ້າສວນກາເຟ. ສວນ ເສຍຫຍ້າຢູ່ສວນກາເຟ. ແມ່ນ. ປ້າຢູ່ເຮືອນຊື່ເນາະ. ໂດຍ ໂດຍ ໂດຍ. ດີແລ້ວ ຊ່ອຍກັນເຮັດວຽກ ເນາະ ຄົນລະແບບ ຄົນລະໜ້າວຽກ. ໂດຍ ໂອເຄ ຊິໄປອັບເດດບ້ານນ້ອງເພິ່ນອີກເດີ. ຂຶ້ນໄປຂ້າງບົນພຸ້ນແຫຼະ ບໍ່ຮູ້ວ່າເພິ່ນເຮັດຫຍັງແດ່ທາງນັ້ນ ພີ່ນ້ອງເອີຍເນາະ. ບ້ານນ້ອງຈັນທະນາ. ໂດຍ. ເກັບລາຍລະອຽດມື້ນີ້ສ້າງ. ໂດຍ. ມື້ສຸດທ້າຍເກັບລາຍລະອຽດເດີ. ໃຫ້ແລ້ວລຽບຮ້ອຍເນາະ. ໄປກັບນ້ອງບຸດສະບາ ພາມ່ວນ ພີ່ນ້ອງເອີຍເນາະ. ເບິ່ງເຮືອນໃໝ່ບໍ່? ເບິ່ງກັບມ່ວນຫັ້ນລະເນາະ ພີ່ນ້ອງເອີຍ. ມື້ນີ້ໄລ່ ມື້ນີ້ນີ້ມື້ເກັບມ້ຽນເດ້ພີ່ນ້ອງ. ໃສ່ເລີຍບໍ່? ໃສ່ເລີຍ ໃສ່ເລີຍ. ຍັງບໍ່ທັນອະນາໄມ. ຍັງບໍ່? ຍັງ. ຊິຈັບເດ້ ສີເຕັມມື. ຈັບລຽບຮ້ອຍແລ້ວເດ້. ຕິດສອງສາມເທື່ອແລ້ວເດ້. ໃສ່ເກີບຂຶ້ນເລີຍແລ້ວພີ່ນ້ອງເອີຍ ບໍ່ທັນໄດ້ອະນາໄມເດີນີ້ເດີ. ສະບາຍດີເດີ. ໂອ້ ສະບາຍດີເດີ ບໍ່ເປັນ ໂດຍ ສະບາຍດີ ບໍ່ເປັນສະບາຍດີ ສະບາຍດີເດີ ບໍ່ເປັນສະບາຍດີພີ່ນ້ອງເອີຍ. ໂດຍ ວ້າ ມັນຕິດນີ້ ແຮງຊິແລ້ວກໍຄືບໍ່ຢາກເປັນຄູ່ບອກຄູ່ຫວານຊ່າງໄປເນາະ. ຢ່າເດີ ຢ່າເດີ ຢ່າວ່າ ຄູ່ຈິ້ມໄດ້ບໍ່ແມ່ນຄູ່ຫວານ ຄູ່ຈິ້ມບໍ່ນີ້? ໂອ້ ພີ່ນ້ອງເອີຍ ເສັດບາດນີ້ ອ້າຍແດງບໍ່ໄດ້ເມືອແລ້ວບາດນີ້. ກໍວ່າຢູ່ ແໝ ພີ່ນ້ອງເອີຍ. ໂອ້ ຈັບອີກແລ້ວ ສະໜິດກໍໄດ້ ໄປ ຈັບ ດີຊິຕິດ ຢ່າຊິຕິດອີກບໍ່? ກວນທາງໄອ້ຊ່າງເພິ່ນລົບໄປລົບມາເນາະ. ໂອ້ ບານປະຕູໃຫຍ່ເພິ່ນ ພີ່ນ້ອງເອີຍເນາະ. ສະບາຍດີເດີ ທາງນັ້ນ ນ້ອງພິນ ນ້ອງຈັນທະນາ ເຮັດຫຍັງຢູ່ເທິງນີ້ລະ? ເຄຍສະຖານທີ່ ເຄຍສະຖານທີ່ໄດ້ລະບໍ່? ຮະ ບໍ່ທັນຮູ້. ອະນາໄມ ຄ່ອຍວ່າຕາມຫຼັງ. ບ່ອນນີ້ແຫຼະ ເພິ່ນຢາກຢູ່ກະ ໝ່ອງໃດ? ເຂົາກໍອຸກແຫຼະ ແນ່ ເຮັດຕົງນີ້ ລືມງານເກົ່າອີກພີ່ນ້ອງເອີຍເນາະ ຖ່າຍສ້າງເພິ່ນກໍໄດ້ ຈວດຈາດເລີຍນີ້ ຈັ່ງວ່າທາສີເນາະ ນ້ອງບຸດ ເລື່ອງງານເຮັດອຳຕຳນີ້ພີ່ນ້ອງເອີຍເນາະ. ປາໂທ້ ຈະໄປເຮັດໄດ້ຢູ່ ນ້ອງບຸດຍັງບໍ່ໄດ້ໄດ້ແບບນີ້ເນາະຫຼານເນາະ. ບ່ອນມັນຫົວ ມີຢູ່ດອກ ພີ່ນ້ອງເອີຍ. ເບື້ອງນີ້ເພິ່ນຂໍປ່ຽນ ແຕ່ຂ້ອຍບໍ່ໃຫ້ ເຂົາວ່າ ໄອ້ຊ່າງທຳອິດ ຕອນຂ້ອຍຍັງນ້ອຍ ຂ້ອຍນອນ ພວກເອື້ອຍຂ້ອຍຢູ່ບ້ານປ່າລາຍ ເພິ່ນຍັງທັນສ້າງຄອບຄົວ ພວກຂ້ອຍນອນຢູ່ນີ້ ກັບພີ່ເອື້ອຍກັບໄອ້ຊ່າງ ພີ່ເອື້ອຍກັບອ້າຍຂ້ອຍນອນຢູ່ຫັ້ນ ເພິ່ນນອນ ເພິ່ນຍັງບໍ່ທັນນອນນະ. ເປັນຫ້ອງໂລ່ງເລີຍເນາະ. ເພິ່ນຍັງບໍ່ທັນນອນນະຢູ່ນີ້ ບໍ່ແມ່ນ ຊ່ວງແມ່ຈັນທະນາຍັງທັນອອກເຮືອນ ໄອ້ຊ່າງ ແມ່ຈັນທະນານອນຢູ່ນີ້ ແລະຂ້ອຍກັບເອື້ອຍຂ້ອຍນອນຢູ່ຫັ້ນ ແລະແມ່ໄອ້ຊ່າງ ອ້າຍກັບພີ່ເອື້ອຍຂ້ອຍນອນຢູ່ນີ້ ບັດພວກຂ້ອຍປ່ຽນອີກ ຜູ້ເພິ່ນໄອ້ຊ່າງ ຜູ້ເພິ່ນປ່ຽນແລະບ່ອນນະມັນຄັບເດ້ ເຮືອນຫຼັງເກົ່າເດ້ ມັນຄັບ ມີແຕ່ຜູ້ໜຶ່ງນອນໄດ້ ກໍສອງຄົນນອນໄດ້ ຄັນບໍ່ມີລູກກໍນອນໄດ້. ພໍດີປ່ຽນເພິ່ນມານອນ ທຳອິດພວກເພິ່ນນອນຢູ່ຫັ້ນ ພໍດີມັນຍ້ອຍເດ້ ມັນຮົ່ວ ສັງກະສີ ມັນຮົ່ວທັງສັງກະສີຫັ້ນບໍ່? ແມ່ນ ໂດຍ ພໍດີພວກເພິ່ນຍ້າຍມານີ້ ກໍນ້ອງຂ້ອຍອີກນອນຢູ່ຫັ້ນ ນ້ອງຂ້ອຍສອງຄົນ ກໍຂ້ອຍນອນຢູ່ ແຮງຢູ່ບໍ່ປະຕູຫັ້ນລະ? ບໍ່ນະ ແຮງອີ່ສັງມັນປິດຢູ່ ຍັງຈັບຍັງຮູ້ສຶກຕິດເລີຍ. ພີ່ນ້ອງເອີຍ ເພາະວ່າແນວເນາະ ຄັນຊິວ່າຢ່າງໜຶ່ງກະເນາະ ເຮົາຄົນຫຼາຍຫັ້ນນະ. ແມ່ນ ອ້າຍນ້ອງແດ່ຫຼາຍຄົນ. ບໍ່ ຖ້າເພິ່ນຍອມກໍໄດ້ ແຕ່ວ່າເພິ່ນບໍ່ຍອມ. ເພາະວ່າມີນະ ຂອງໜ້າຂອງໄປຊະແລ້ວເນາະ ບູຊາໄຫວ້ພະຍາມເຊົ້າແລງວັນສິນ ປະມານນີ້ແຫຼະ ພີ່ນ້ອງເອີຍເນາະ ບ້ານນ້ອງເພິ່ນກໍໄດ້ ເຂົ້າຂອງໜ້ອຍໜຶ່ງເນາະ. ໂດຍ ວັນສິນ ບັດຂ້ອຍຄິດໃນໃຈ ຂ້ອຍຊິປ່ຽນແຜນອີກ ຄັນເຂົາບໍ່ຍອມອີ່ສັງ ຄັນວ່າມັນຄັບຊ້ຳວ່າ ອັນນັ້ນ ຂ້ອຍຊິວ່າຕົວເອງຊິປ່ຽນນອນເຮືອນຄົວ. ນອນບໍ່ໄດ້ ຕ້ອງນອນເຮືອນໃຫຍ່. ສີສັນກໍງາມ ພີ່ນ້ອງເອີຍ ບ້ານນ້ອງພິນ ທາງອ້າຍຊ່າງເພິ່ນກໍເຮັດ ອ້າຍຊ່າງໃສ່ຈວດນະ. ຮຽບຮ້ອຍ ເພິ່ນເຮັດ. ຮອດບໍ່ອາທິດເຂົາເຮັດອັນນີ້ ບຸດສະບາ ຮອດບໍ່ອາທິດເຂົາເຮັດເຮືອນອັນນີ້? ບໍ່ຮູ້ເດ້ ບໍ່ໄດ້ນັບ. ປະມານນັ້ນແຫຼະ ໄປ ຊິເຂົ້າທິດນີ້ແຫຼະ. ທິດໄດ້ ທິດນີ້ ອາທິດປາຍ ສອງອາທິດ. ແມ່ນ ແຕ່ບໍ່ຮອດເດືອນ. ແຕ່ບໍ່ຮອດເດືອນ. ໂດຍ. ເພາະວ່າບໍ່ໄດ້ມາ ບໍ່ໄດ້ມາກໍຈົນສີ່ມື້ ພໍດີມື້ນັ້ນກໍແລ້ວໝົດ. ໂດຍ. ເກືອບ ຕອນນັ້ນແອບ ເນາະ. ເກືອບບໍ່ທັນ. ເກືອບບໍ່ທັນ. ໄປໃສມາຊະ? ໄປອີ່ຫຍັງ ໄປເບິ່ງເຂົາໄຖນາ. ໄຖນາຊ່ວຍພີ່ນ້ອງແດ່ ແລ້ວກໍຂອງຕົວເອງແດ່ ເຂົ້າແຮງກັນ. ໂດຍ. ບ່າວສາວເພິ່ນເຂົ້າແຮງກັນ ໄປເຮັດກິນໃຫ້ເພິ່ນ. ອັນນີ້ກໍຮຽບຮ້ອຍເນາະ. ໂດຍ. ນ້ອງພິນກໍບໍ່ໄດ້ເຫັນຫວ່ານກ້າຢູ່ເນາະ. ໝົດເດືອນນີ້ຊິບໍ່ໄດ້ດຳບໍ່ ນ້ອງພິນກໍໄດ້? ບໍ່ແລະ ຢ້ານກ້າຍັງທັນໃຫຍ່. ສົງໄສຊິໄດ້ດຳເດືອນ 8 ພຸ້ນ. ໂດຍ. ເຫັນບໍ່ ເມກຕົກຂະໜາດຢູ່. ອີ່ຕົນເດ້ບໍ່ເມກ. ບໍ່ເມກຕົກຂະໜາດ ນ້ອງພິນເປັນຄົນຊ່ອຍດຶງຂຶ້ນຢູ່. ໂດຍ. ເກີບບໍ່ເມກມັນມື່ນ ຄັນຢຽບຫີນ. ກໍເລີຍໄປຫຼົບ ຕີນໄປຍ້ອນລົງໃສ່ຄັນເນາະ. ໂຕນລົງແຕ່ຄັນ ພີ່ນ້ອງເອີຍ. ກໍຖືວ່າໂອເຄນະ ບ້ານນ້ອງເພິ່ນນີ້ກະ. ມື້ນີ້ອ້າຍຊ່າງເພິ່ນເກັບມື້ນະ ເກັບອັນນັ້ນລາຍລະອຽດມື້ນີ້ ພີ່ນ້ອງເອີຍເນາະ. ຕິດປະຕູທາງນີ້ກໍຖືວ່າແລ້ວແລ້ວເນາະຫຼານເນາະ. ເລີ່ມຊິໄດ້ຂຶ້ນນອນແລ້ວ. ມື້ໃດຊິຂຶ້ນນອນນີ້ລະ? ວ່າຊິຂຶ້ນມື້ອື່ນ ແຕ່ບໍ່ໄດ້ແປງຮີດ ແບບງົບບໍ່ມີ. ຂຶ້ນນອນແບບຊື່ໆນະ ຍັງບໍ່ທັນແປງຮີດຊ້ຳ. ແຕ່ກ່ອນ. ໂດຍໆ. ແຕ່ຊິຫາເງິນ. ຫາເງິນໄດ້ກ່ອນຈັ່ງອັນນັ້ນບໍ່? ໂດຍ. ແຕ່ຊິຂຶ້ນເອົາມື້ວັນອັນນັ້ນບໍ່? ໂດຍ ແນວມື້ອື່ນວັນດີເດ້. ມື້ອື່ນແບບຂຶ້ນແບບຂຶ້ນແນວໃດ ແບບແຕ່ຄອບແຕ່ຄົວຂຶ້ນແບບນັ້ນບໍ່? ຂຶ້ນແບບແນວນັ້ນເອົາບໍ່? ແມ່ນ. ເປັນພິທີເນາະ. ແມ່ນ. ແຕ່ຊິຂຶ້ນນອນດົນກໍບໍ່ໄດ້ ມັນຜິດໃສ່ເຮົາເອງ ມັນແບບມີຜີຫັ້ນແຫຼະ ຜີຊິເຮັດໃຫ້ເຮົາເຈັບຊື່ໆ ເຮົາຕ້ອງແປງໄວ້. ໂດຍ. ມື້ອື່ນຂຶ້ນຕັ້ງແຕ່ເຊົ້າພຸ້ນແຫຼະເນາະ. ບໍ່ຮູ້ຄືກັນ ຍັງບໍ່ທັນປຶກສານະ. ຖ້າວ່າແລ້ວນີ້ກໍແມ່ນມື້ອື່ນ ຈັ່ງໃດກໍມື້ອື່ນນີ້ໄດ້ຂຶ້ນແນ່ນອນເນາະ. ໂດຍ. ຂຶ້ນເອົາມື້. ແມ່ນ ຂຶ້ນເອົາມື້ເອົາວັນເພິ່ນວ່າ ເອົາມື້ສັນວັນດີ. ມື້ອື່ນນີ້ກໍວັນຫຍັງ ມື້ອື່ນນີ້? ວັນສຸກ. ວັນສຸກນີ້ ເຫັນບໍ່ ມື້ເຂົ້າມາບ້ານນ້ອງເພິ່ນກໍວັນສຸກເດ້ເນາະ ແມ່ນບໍ່? ຄືວັນສຸກນະ ພໍດີບ້ານນ້ອງຈັນທະນາແລ້ວ ອ້າຍຊ່າງເພິ່ນກໍເຂົ້າມາເລີຍເດ້ ພໍດີມັນຖືກວັນສຸກ ສະໜຸກສະໜານ. ວັນສຸກ. ແມ່ນ ສຸກລ່ຳສຸກລວຍບັດນີ້ພີ່ນ້ອງເອີຍ ສຸກຮັ່ງສຸກມີ ສຸກໂຊກສຸກລາບ. ວັນທີ 3 ອອກວັນສຸກເນາະ. ແມ່ນ ອອກໃໝ່ຈັກຄ່ຳ? 4 ຄ່ຳ. 4 ຄ່ຳບໍ່? ເດືອນ 8. ແບບບ້ານແບບຂຶ້ນເອົາຮີດເອົາຄອງເລັກໆນ້ອຍໆນີ້ແຫຼະພີ່ນ້ອງເອີຍເນາະ ກໍບໍ່ໄດ້ເປັນອະລັງການເນາະ ໃຫຍ່ຫຼວງພີ່ນ້ອງເອີຍເນາະ. ຖ້າວ່າຂຶ້ນແລ້ວເທື່ອດຽວເລີຍບໍ່ ຫຼືວ່າຈັ່ງໃດ? ຂຶ້ນແລ້ວແລ້ວເລີຍບໍ່? ບໍ່ໄດ້ຂຶ້ນແບບບ້ານນ້ອງອີ່ຫຍັງ ຈັນທະນາພຸ້ນບໍ່? ຂຶ້ນ. ຂຶ້ນບໍ່ແບບນັ້ນ? ເປັນຫຍັງເຖິງຈະມາແດ່ຄືນດອກໆທາງນີ້? ຮະ ເຊັກຫຍັງທາງນັ້ນ? ອີ່ຫຍັງມັນຮົ່ວບໍ່? ເວລາຕະປູນີ້. ໄດ້ຢູ່ດອກ. ດຶງຕົວນີ້ເນາະ. ຄັນມັນຮົ່ວແລ້ວຊິໂທຫາອ້າຍຊີມາແປງໂລດ. ບໍ່ເປັນຫຍັງ. ບໍ່ໄດ້ຈ້າງເດ້. ໂອ້ຍ ບໍ່ຈ້າງນະ. ມາແກະໃຫ້ເນາະ ອ້າຍຊີເນາະ. ມາແກະໃຫ້ ບໍ່ເປັນຫຍັງດອກ ອ້າຍຊີເພິ່ນອັນນີ້ແຫຼະ. ກ່ອນມື້ນີ້ໄປເຮັດບໍ່ເທື່ອ ຈ້າງບໍ່ທັນເທື່ອ. ເຈົ້າກໍຕອກມັນບໍ່ຈ້າງເລີຍ. ຍັງຍາກເນາະ. ຂຶ້ນມັນອັນນັ້ນຕິ ມັນຍາກຕິເນາະ. ໂດຍ ມຸມສູງ ຂອງເພິ່ນເຮັດລົບແລ້ວຮຽບຮ້ອຍແລ້ວເດ້. ສະໜິດກໍຫາກໍ ດຽວກໍພໍດີແລ້ວ ມັນຊິມຸມດຽວ ເນາະ. ຕ້ອງຕອກແລ້ວແລ້ວເດ້. ພີ່ນ້ອງເອີຍ ໂດຍ ໂຕບ້ານເພິ່ນພີ່ນ້ອງ ເພິ່ນຍັງລົງສີ ລະບາຍສີ ປະໄວ້. ງາມໄດ໋ສີນີ້ເນາະ. ຕູ້ບ້ານຢູ່ເຮືອນກໍຢາກໄດ້ສີແນວນີ້ນີ້ ແຕ່ບໍ່ຈັກຊື້. ພາດ ອ້າຍລາວໄປຊື້ສີອີ່ຫຍັງ ສີໄມ້ດູ່ແກ່ນີ້ ສີນັ້ນກໍງາມ. ເອົາ ເຮັດບໍ່ແນມເບິ່ງໃສ່ເຮືອນເຮົາຫັ້ນເດ ປ່ອງຢ້ຽມເປັນສີອິດໆດຳໆ ເພິ່ນຊື້ຜິດເດ້ຫະ ຢາກຊື້ສີແບບນີ້ແລ້ວມາໃສ່ຫະ ແຕ່ບໍ່ໄດ້ ເພິ່ນກໍເລີຍຊື້ສີແບບອັນນັ້ນມາໃສ່ ຊື້ແບບນັ້ນເອົາເນາະ. ແມ່ນ ກໍເລີຍທາໄປແລ້ວເຮັດດຳຄຸມມຸມວ່າຊັ້ນຢູ່ ສີມັນກໍບໍ່ເຈີດບໍ່ຈ້າແລ້ວບັດນີ້ ເພາະມັນເຮັດຫຍັງກະທາໄປແລ້ວກໍ ຫ້ວຍ ຄິດວ່າຊິອອກມາສີທອງແບບບ້ານນ້ອງພິດ ເພິ່ນບໍ່ອອກມາຊ້ຳ ພັດເປັນ ຮະ ສີນັ້ນບໍ່? ໂດຍ ວ່າຢາກໄດ້ສີແບບນີ້ຫັ້ນລະ ແຕ່ອ້າຍເພິ່ນຊື້ບໍ່ຖືກ ເພິ່ນຊື້ສີແນວໜຶ່ງ ກະທາແລ້ວ ຈົນແລ້ວເບິດແລ້ວໃດ໋ ຄູ່ບ້ານລະ ຄູ່ຕູ້ລະ ບັດນີ້ມາເບິ່ງຍາມໃດມັນຊິອອກສີແບບນີ້ຫັ້ນນະ ບັດແຫ້ງກໍອອກສີຄືເກົ່າດຳ ອ້າວ ເພິ່ນວ່າຄືມາອອກສີແນວນີ້ ເຫັນບໍ່ ເພິ່ນວ່າຄັນບໍ່ຢາກໄດ້ຂັດໃໝ່ເດີ ວ່າໃສ່ປະຕູ ຊິຂັດຈັ່ງໃດ ບໍ່ມີເງິນຊິຊື້ໃໝ່ເດ້ ເອົາເລີຍຊະ ເຈົ້າຈະພໍເທົ່າຄູ່ມື້ນີ້ໄດ໋ ສີຕົວນັ້ນ ຄິດວ່າຊິຖືກສີແບບນີ້ແຫຼະ ສຸດທ້າຍກໍບໍ່ຖືກ ໂອ້ ຮ້ອນເນາະ ຢູ່ເທິງນີ້ເນາະ ຕອນເຊົ້ານີ້ເອົາແທ້ເອົາວ່າ ພີ່ນ້ອງເອີຍ ຊົມແຕ່ລະບ່ອນ ພີ່ນ້ອງເອີຍ ອາຈານເພິ່ນກະ ອັນນີ້ ໂອ້ ຈັບບໍ່ໄດ້ເລີຍໄດ໋ ຄັນໄດອັນນີ້ ໂອ້ຍ ລົງໃສ່ເນາະ ສີນີ້ເນາະ ເຮົາລົງມື້ເຊົ້າຍັງບໍ່ອັນນີ້ ລົງໃໝ່ອີກ ພີ່ນ້ອງເອີຍ ລາດລາວ ເທໃສ່ຄືນ ໃສ່ຕອກອັນນັ້ນໃສ່ ຕອກທາງປະຕູໃສ່ທາງໃດ ທາງນີ້ເນາະ ມາທາງພີ້ລະ ໂອ້ ເພິ່ນເຮັດຮ້ານຕອກທາງເຄິ່ງປະຕູເພິ່ນທາງນີ້ ພີ່ນ້ອງເອີຍ ສະໜິດກໍເປັນຄືຢາກເປັນຫວັດ ພີ່ນ້ອງເອີຍ ເຮັດປານໃດບໍ່ ເຈັບດັງ ນ້ອງແດງ ເບິ່ງນີ້ເຮັດປານໃດບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດ ແນວວ່າອ້າຍເຈົ້າຊິເຮັດເອງ ຍັງຊິໄດ້ຍໍ ຊິໃຫ້ເຮັດ ຊິໃຫ້ຍໍອີ່ສັງ ຊິຕໍ່ໃສ່ເຮືອນຄົວບໍ່? ສັງກະປະ ແລ້ວຊິວ່າເພິ່ນວ່າ ບັດໃດຊິເຮັດເອງ ປະຕູນີ້ຫວາ? ຄັນໄດຈະຊິເຮັດເອງຫວາ? ນີ້ລະຄັນໄດນີ້ ເອົາກັນເຊັດປາກຊິເປັນອີກບໍ່? ນັ້ນແຫຼະ ກໍເຮັດເອງນັ້ນແຫຼະ ບັດແລ້ວກໍຍັງຊິໄດ້ຍ້າຍມານະ ມັນຍັງຕົວນັ້ນໄດ້ຈຶ່ງເຮັດເປັນ ມີແຕ່ງັດອັນນ່າ ຕອກຈັບຊື່ໆ ໃຫ້ມັນຫຼຸດ ເຮັດຕໍ່ໃສ່ກັບເຮືອນຄົວເລີຍແມ່ນບໍ່? ແມ່ນ ອັນນີ້ເພິ່ນກໍຊິໄດ້ຍ້າຍມາເດ້ຊັ້ນ ຍ້າຍມາໜ້ອຍໜຶ່ງ ຍ້າຍມາພີ້ເນາະ ແລ້ວກໍເຮັດເກີຍໝ່ອງນີ້ເນາະ ແມ່ນ ມັນກໍລົງສະບາຍເລີຍ ພໍດີຕໍ່ກັນເລີຍເນາະ ຍັງຊິໄດ້ເຮັດຫຼາຍຂັ້ນຢູ່ ຄັນວ່າໃຫ້ເຮັດກໍຊິເຮັດໃຫ້ເປັນ ອັນນີ້ເພິ່ນວ່າຍັງຊິໄດ້ຍໍອັນນັ້ນອັນນີ້ມັນຍາກ ທາງດຽວກ່ອນ ໂດຍ ແລ້ວເຮັດບາດດຽວແລ້ວເລີຍ ອ້າຍລະເຮັດກໍໄດ້ ຄັນອາຊ່າງລະເຮັດໃຫ້ກໍບໍ່ຍາກດອກເນາະ ອາຊ່າງເນາະ ແມ່ນ ເພາະເພິ່ນວ່າຍັງຊິຍ້າຍມາອີກບັດນີ້ ເຮົາໂຈມບໍ່ໄດ້ຕິສອງສາມຄົນ ເຮືອນຄົວຫຼັງບັກໃຫຍ່ເຕີບເດ້ ຈັກເສົາເຮືອນຄົວ ກໍຕ້ອງຫາຄົນອີກເດ້ ສາມ ສີ່ ຫ້າ ຫົກເສົາ ບັດແລ້ວເພິ່ນໃສ່ຕິດອັນນີ້ໄວ້ແລ້ວກໍບໍ່ຍາກດອກ ຊິໃຫ້ມັນຖືກເປະມັນກໍບໍ່ຖືກແລ້ວເນາະ ເຮືອນ ໂດຍ ກໍຕ່າງກັນ ຕົວນີ້ກໍຫຼັງໜຶ່ງ ອັນນັ້ນກໍຫຼັງໜຶ່ງເນາະ ແມ່ນ ຈະໃຫ້ມັນຖືກກັນບໍ່ຖືກ ເພາະວ່າເອົາເຮືອນຄົວເກົ່າມາໃສ່ເປັນເຮືອນຄົວຄືເກົ່າ ບໍ່ໄດ້ແມ່ນຫຼັງໃໝ່ນະພີ່ນ້ອງເອີຍ ເຮືອນຄົວເກົ່າກໍເປັນຕົວເກົ່າເລີຍແບບນີ້ ຊົງໂມເດີນນີ້ໃຫຍ່ເລີຍ ເຮົາກໍຕໍ່ມາພີ້ ຕໍ່ປັບທີ່ເສົານີ້ ໂດຍ ເອົາຕົວນີ້ຊື່ໆ ໃຫ້ມັນຖືກເສົາຕົວນີ້ ແລ້ວຕົວນີ້ກໍເກາະອອກມາກັບຕູ້ນີ້ໜ້ອຍໜຶ່ງ ໂດຍ ບັດນີ້ໄມ້ຕົວນີ້ເຮົາກໍດັນມາຕົວນີ້ເລີຍ ມັນຈ້ຳນີ້ເລີຍ ດັນລົງໄປເລີຍ ໄປພຸ້ນເລີຍ ໂດຍ ແຕ່ວ່າເຮືອນຄົວນີ້ ໂອ້ຍ ນອນເປັນເທົ່າໃດຄົນ ນອນໄດ້ຫຼາຍຄົນ ມື້ຄືນຝັນເຫັນອ້າຍແດງ ບໍ່ ຝັນເຫັນວ່າ ບໍ່ນະ ຝັນເຫັນວ່າເພິ່ນຕໍ່ອີ່ສັງເດ້ ຕໍ່ໄມ້ໃສ່ເຮືອນຄົວ ແຕ່ນີ້ອີ່ສັງ ແຕ່ນີ້ເພິ່ນຕໍ່ມັນເຮັດໂຄ້ງມານີ້ ພໍດີ ຢູ່ນີ້ແບບ ຢູ່ນີ້ມັນກວ້າງເດ້ ເພິ່ນເຮັດໜ້ອຍໜຶ່ງມັນກວ້າງ ໂດຍ ແລະຄັນໄດແນວນີ້ ມັນແບບວ່າຢູ່ກາງນີ້ ແນວນີ້ຄັນໄດລົງ ແຖວນີ້ກໍໃສ່ລູກຕິ່ງເບິດ ແບບພໍຝັນເຫັນເທົ່ານັ້ນ ບໍ່ແມ່ນວ່າ ໃນຄວາມຝັນ ໂອ້ ເມື່ອຄືນໃດ ໂດຍ ໂດຍ ຄິດຫຼາຍບໍ່ຈັກ ຊິເອົາໝົກໃດເດ້ເດ້ ຊີ້ເນາະ ບໍ່ນະ ບໍ່ເຄີຍ ຄັ້ງແລກເດ້ເຮົາຝັນເຫັນແນວນັ້ນເດ້ ໂດຍ ບໍ່ໄດ້ຄິດອີ່ສັງເດ້ ວ່າຊິຕໍ່ແນວໃດກໍບໍ່ເຄີຍຄິດເດ້ ໂດຍ ມີແຕ່ຄິດວ່າຫາເງິນບໍ່ ໃຫ້ຫາເງິນເກັບຫັ້ນນະ ມີແຕ່ແນວນັ້ນຂ້ອຍຄິດ ຂ້ອຍຝັນເຫັນຊື່ໆ ວ່າອ້າຍແດງຕໍ່ໄປພຸ້ນ ໂດຍ ເພາະວ່າອ້າຍແດງວ່າຕົວເອງບໍ່ໄດ້ເອົາອີ່ສັງ ສ່ຳວ່າຕົວເອງຕໍ່ຊ່ອຍແບບຊ່ອຍນ້ອງຫັ້ນແຫຼະ. ໂດຍ ແມ່ນ ບັດຕື່ນເຊົ້າມາບໍ່ເຫັນ. ສະແດງວ່າທາງອ້າຍຊ່າງເຮົານີ້ ຖືວ່າມື້ນີ້ນີ້ສຳເລັດເລີຍແລ້ວເນາະ ອ້າຍແດງ. ແມ່ນ. ເລີຍ ມື້ນີ້ເກັບລາຍລະອຽດ ກໍຖືວ່າແລ້ວແລ້ວຊະ. ເພິ່ນເຮັດເອງເດ້ ຄັນໄດ້ເພິ່ນວ່າ ທາງອ້າຍເພິ່ນວ່າຊິເຮັດເອງ. ຊິເກາະອອກມັນກະເລີຍຕໍ່ໃສ່ກັນ. ໂດຍ ຕັດມຸມຕັດອີ່ຫຍັງຮຽບຮ້ອຍມື້ນີ້ ໄວໄດ໋ລະເຮັດໄດ໋ ພີ່ນ້ອງເອີຍ. ຄ່າວເຮືອນເປັນຫຼັງໄດ້ບໍ່ ສອງທິດ ອ້າຍແດງ? ປະມານນັ້ນແຫຼະ. ປະມານນັ້ນເນາະ. ໂດຍ. ປົກກະຕິນີ້ ຄັນວ່າບໍ່ນີ້ກໍລະດັບເປັນເດືອນພຸ້ນໃດ໋ ເຂົາເຮັດເຮືອນນີ້. ແມ່ນ. ກໍເຊື່ອລະຢູ່ວ່າແລ້ວໄວ ສາຍຈວດຫັ້ນແຫຼະ ເພາະວ່າສາຍຈວດໄດ້ຊ່າງເຮົາ ພີ່ນ້ອງເອີຍ. ທ່ານນັ້ນກໍເກັບລາຍລະອຽດທາງຄັນໄດເພິ່ນ ບ້ານນ້ອງເພິ່ນ. ເຫັນຮຸ່ງຢູ່ບໍ່? ນ້ອງເພັນບໍ່ຖາມ ເຫັນຮຸ່ງຢູ່ບໍ່ອ້າຍ? ເຢີ ລະວັງເມຍຖືອັນນັ້ນເດີ. ຕັກປູນມັນຕິ. ຕັກປູນໃຫ້ອີກ ໄປ. ເອົາໃຫ້ໝົດກ່ອນຕິ. ເພິ່ນບໍ່ເຫັນຕິ ໃສ່ສີຕາ ເພິ່ນວ່າປູນເບິດແລ້ວ ເພິ່ນວ່າ ມາເພິ່ນກໍວ່າຕັກປູນໃຫ້ຕິ ເພິ່ນວ່າ. ຊ່ອຍກັນເຮັດກັນສ້າງ ກໍແລ້ວໄວ ແຕ່ວ່າ ໂບກໃຫ້ງາມເລີຍ. ເຈົ້າຕູ້ເຂົາເບິ່ງເອງໄດ້ວ່າຊີ້ເນາະ ບໍ່ງາມນີ້ລຽບຮ້ອຍແລ້ວຈ້າ ສີວ່າຊີ້. ຄັນບໍ່ງາມຊິເອົາຄືນໄດ້ເງິນນຳອ້າຍແດງ. ເອົາແບບຮອຍຍິ້ມບໍ່? ບໍ່ ເອົາຄືນວ່າຊິໄປອັນນ່າ ຊິເອົາຄືນເງິນໂຕ 9 ລ້ານ. ນ້ອງເພິ່ນຫຍອກ. ບໍ່ຫຍອກເດີ. ຫຍອກອ້າຍຊ່າງເພິ່ນ ຄັນບໍ່ຫຍອກກໍບໍ່ໄດ້ຫົວນີ້ແຫຼະ ພີ່ນ້ອງເອີຍ. ມາປັບເພິ່ນກໍວ່າໃຫ້ໂລດເນາະ ຕັກປູນໃຫ້ອ້າຍແດ່ ເພິ່ນວ່າ ຕັກປູນໃຫ້ອ້າຍແດ່ ນ້ອງພິງກໍຈວດໃຫ້ໂລດແຫຼະ. ໂອ້ ປະສົມອີກ ຫາກກໍບໍ່ອັນນີ້ປານໃດດອກ ພີ່ນ້ອງເອີຍເນາະ ໜ້ອຍດຽວເອງເນາະ ເພິ່ນຊິເອົາ. ເຄີຍປະສົມຢູ່ບໍ່ແບບນີ້ນ້ອງພິງ? ບໍ່. ບໍ່ເຄີຍເດ້ເນາະ. ບໍ່. ຄັ້ງແລກບໍ່ນີ້? ໂອ້ ເຫັນເຂົາປະສົມກະຮູ້ແລ້ວນະ. ຈວດຄ່ອຍເດ້ ເປື້ອນເດ້. ເປື້ອນເບິດຊິສູງ. ມັນພຸງໃສ່ ແຕກເດ້ນ້ຳອັນນີ້ ເພິ່ນກອງປະໄວ້. ຈັກໜ້ອຍຊັກເລີຍ ມັນບໍ່ອອກ. ອີ່ຫຼີເດ້ ໃສ່ປູນ. ຈຸ່ມ ຈຸ່ມ. ເຕັມຄຸເລີຍ ໃສ່ຈວດຈາດເລີຍ. ກະເທື່ອລະໜ້ອຍ ໂອເຄ. ໄປໃຫ້ທາງອັນນັ້ນແຫຼະບັດນີ້ ນັ່ງຖ້າແລ້ວເນາະບັດນີ້ເນາະ. ໂອ້ ບໍ່ແລ້ວໂພດບໍ່ ພໍດີຕິ. ຂ້ອຍຄືບໍ່ຢາກເມືອຈັກດີເດ້. ຊັ້ນກໍບໍ່ເມືອ ເມືອປະເມຍໂລດ. ແຄ່ເມືອປະເມຍຊື່ໆກໍກັບມາເນາະ. ປະມາຈະບໍ່ເອົາຂ້ອຍຜູ້ຕາຍ. ນີ້ກໍຍັງປະມາເລີຍເນາະ ນ້ອງພິນ. ແມ່ນ ເສຍເນາະ ໄດ້ໃຫ້ເປົ່ານີ້ ເອົາກ່ອນ ຂ້ອຍຈັ່ງຊິປະນຳຫຼັງ. ບໍ່ ຂ້ອຍກໍບໍ່ເອົາຄືແບບເຈົ້າເວົ້າ. ຮະ ໂອ້ຍ ແລ້ວຂ້ອຍປະເມຍຂ້ອຍມາ ຈະບໍ່ເອົາຂ້ອຍເດ້. ທັງເໜືອທັງໃຕ້ເນາະ. ຈະຮູ້ຈັ່ງໃດ ຈະຮູ້ຈັ່ງໃດວ່າບໍ່ເອົາ? ຂ້ອຍຮູ້ວ່ານະ. ຄັນເຂົາບໍ່ເອົາ ເຂົາກໍບໍ່ບອກໃຫ້ເຈົ້າເມືອປະເມຍດອກ. ມາຖາມອ້າຍແດງເບິ່ງ ຄັນບໍ່ຖືກ. ເວົ້າຄືເພງຫັ້ນບໍ່? ປະເມຍມາເລີຍ ປະເມຍມາເລີຍອ້າຍ. ຫາເມຍເກົ່າກໍເສຍປຽບ. ຜູກຄໍຕາຍນັ້ນ. ໂອ້ ໂອ້ຍ ໃຜໄປຜູກຄໍຕາຍ? ເອົ້າ ຄືນຫາເມຍເກົ່າ ເມຍເກົ່າກໍບໍ່ເອົາ ຜູກຄໍຕາຍເດ້. ເຕັດແມ່ເອົາບໍ່? ຮຽບຮ້ອຍ. ເອົ້າ ໂອ້ ພີ່ນ້ອງເອີຍເນາະ ມື້ນີ້ກໍເກັບລາຍລະອຽດ ທາງອ້າຍຊ່າງເພິ່ນ ສະໜິດກໍບໍ່ໄດ້ມີຫຍັງມາຝາກມາຕ້ອນໃຫ້ອ້າຍເພິ່ນ ພີ່ນ້ອງເອີຍເນາະ. ເປີດສູງຂ້ອຍ. ມື້ນີ້ກໍ ຕິດ ຖືວ່າໂອເຄ ພີ່ນ້ອງເອີຍເນາະ. ອ້າຍຊ່າງເພິ່ນກໍຊິໄດ້ເຄື່ອນຍ້າຍໄປແລ້ວບັດນີ້. ໄປທາງໃດຕໍ່ບັດນີ້? ອ້າຍແດງແລ້ວຫຼັງນີ້ແຫຼະ. ວ່າລົງເຮືອນນ້ອງຫຍັງລະ? ນ້ອງບົວວັນ. ບົວວັນບໍ່? ບົວວັນ. ເຈີກັນຢູ່ພຸ້ນນີ້ລະຊະ. ບໍ່ໄດ້ເຈີນ້ອງພິນແລ້ວ. ໂດຍ ກໍຊິແວະມາຢູ່ດອກ ແຕ່ກໍບໍ່ໄດ້ເລີຍນີ້ແຫຼະ. ໂດຍ ໂດຍ ນີ້ ທາງເຈົ້າຂອງກໍຍິ້ມເປີຍ ພີ່ນ້ອງເອີຍເນາະ. ໂຄດດີໃຈ. ໂດຍ ສະໜິດກໍຍັງດີໃຈແທນເພິ່ນ ພີ່ນ້ອງເອີຍເນາະ ຊິໄດ້ຂຶ້ນຢູ່. ມື້ອື່ນເນາະ ເພິ່ນກໍຂຶ້ນບ້ານ ພີ່ນ້ອງເອີຍເນາະ ແຕ່ວ່າເຮັດແບບພໍແຕ່ວ່າ ສ່ຳຂຶ້ນຢູ່ຊື່ໆ. ໂດຍ ແບບເປັນທຳມະດາ ຮີດຄອງທຳມະດານະ ເອົາ ໂດຍ ມື້ວັນ ມື້ສັນວັນດີ ພີ່ນ້ອງເອີຍເນາະ. ຊິຂຶ້ນແບບແຕ່ຄອບຄົວນ້ອງເອງເນາະ. ໂດຍ ໂດຍ ຖ້າວ່າຊິຂຶ້ນແບບວ່າຫຼາຍໆຄົນຫັ້ນນະ ບອກພີ່ບອກນ້ອງກໍບໍ່ໄດ້ມີງົບນັ້ນລະເນາະ. ໂດຍ ໂດຍ ແຕ່ໃນຄວາມຝັນຂອງນ້ອງຢາກໄດ້ບໍ່ ແບບວ່າຢາກໃຫ້ພີ່ໃຫ້ນ້ອງສັ່ງມາຍິນດີນຳຫຍັງຫັ້ນນະ? ກໍຢາກໄດ້ຢູ່. ໂດຍ ແຕ່ບໍ່ມີງົບອັນນີ້ເລີຍນະ. ໂດຍ ຂຶ້ນແບບວ່ານ້ອງຈັນທະນາເພິ່ນຫັ້ນເນາະ. ໂດຍ ເພາະວ່າບໍ່ມີງົບ ພີ່ນ້ອງເອີຍເນາະ. ນ້ອງເພິ່ນກໍຊິຂຶ້ນແບບແຕ່ຄອບແຕ່ຄົວຂຶ້ນກ່ອນ ແບບຄ່າວໆນີ້ແຫຼະ. ໂດຍ ຄ່າວໆ ບັດມີງົບຈັ່ງຊິເຮັດຮີດ ກະຊິບອກທີມງານຢູ່. ຖ້າຂຶ້ນແບບພິທີການໃຫຍ່ແລ້ວກໍຈັ່ງຊິບອກທີມງານ. ໂດຍ ແລ້ວກໍບອກພີ່ບອກນ້ອງເນາະ. ໂດຍ ໂດຍ ໃຫ້ເພິ່ນມາຍິນດີນຳເນາະ. ໂດຍ ໂດຍ ແຕ່ເອື້ອຍນິດກໍຍິນດີນຳກ່ອນເດີ. ໂດຍ ເພາະວ່າມື້ອື່ນເຊົ້າຂຶ້ນກ່ອນ ພີ່ນ້ອງເອີຍເນາະ. ເອົາມື້ເອົາວັນນີ້ແຫຼະ ນ້ອງເພິ່ນວ່າ ພີ່ນ້ອງເອີຍເນາະ. ເອົາມື້ເອົາວັນດີຫັ້ນແຫຼະ. ໂດຍ ໂດຍ ນ້ອງມີຫຍັງຢາກບອກທາງຜູ້ໃຫຍ່ເພິ່ນບໍ່ ທີ່ວ່າ ຄັນຊິວ່າແລ້ວກະຜົນສຳເລັດມາຮອດຈຸດໆນີ້ຫັ້ນນະ? ໂດຍ ຊິວ່າຂອບບຸນຂອບຄຸນຜູ້ໃຫຍ່ທີ່ ໂດຍ ຊ່ວຍເຫຼືອນ້ອງເລີຍ. ໂດຍ ໂດຍ ເວົ້າເລີຍໂລດ. ກາບຂອບພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ແລະ ພໍ່ບຸນທົງ ແລະ ອາຈານໄພທູນ ແລະ ອາຈານ ແລະ ແມ່ທິບ ແລະ ແມ່ທວດ ພໍ່ແບະ ກະອ້າຍຮັກຢູ່ຝັ່ງໄທ ແລະ ພໍ່ໃຫຍ່ ແລະ ແມ່ຮັກ ບໍ່ແມ່ນ ແລະ ແມ່ຢູ່ອາເມລິກາ. ໂດຍ ກະຂໍ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ບ່າວຕຽງນຳເດີ ແລະ ທີມງານຫຼາຍໆຄົນ ເບິດສູ່ຜູ້ສູ່ຄົນ. ໂດຍ ແລະ FC ທີ່ໃຫ້ກຳລັງໃຈມາຕະຫຼອດ ກະລູກກໍຂໍຂອບໃຈເບິດສູ່ຜູ້ສູ່ຄົນທີ່ຊ່ອຍລູກມາແຕ່ຕົ້ນຈົນຈົບ. ໂດຍ ຈົນຮອດວັນນີ້ ກໍຂໍໃຫ້ຜູ້ໃຫຍ່ໃຈດີທຸກທ່ານ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ ເບິດສູ່ຄູ່ສູ່ຄົນນຳເດີ ສາທຸ. ສາທຸ ພີ່ນ້ອງເອີຍເນາະ. ຄືດີອົກດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ. ຄັນຊິວ່າຢ່າງໜຶ່ງກໍປະສົບຜົນສຳເລັດ ກໍບໍ່ຄິດບໍ່ຝັນເນາະ. ໂດຍ ວ່າຊິໄດ້ສ່ຳນີ້ ພີ່ນ້ອງເອີຍເນາະ. ສະນີ້ກໍຍັງບໍ່ຄິດ ພີ່ນ້ອງເອີຍເນາະ. ແຕ່ອີງຕາມບຸນນີ້ແຫຼະ ພີ່ນ້ອງເອີຍເນາະ. ບຸນນ້ອງເພິ່ນສ່ຳນີ້ກໍສ່ຳນີ້. ໂດຍ ເນາະ. ບາງທີບໍ່ໄດ້ກໍຍັງມີ ໂດຍເນາະ. ສາວນິດກໍດີໃຈນຳເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ກໍບໍ່ໄດ້ມີຫຍັງຫຼາຍ. ໂດຍ ໂດຍ ມີແຕ່ນ້ຳຈິດນ້ຳໃຈ ແລ້ວກໍກຳລັງຈິດກຳລັງໃຈໃຫ້ທາງນ້ອງເພິ່ນນີ້ແຫຼະ ຕະຫຼອດມາ ພີ່ນ້ອງເອີຍເນາະ ຈົນຮອດທຸກວັນນີ້. ໂດຍ ທີ່ວ່ານ້ອງເພິ່ນກໍຜົນສຳເລັດນີ້ແຫຼະ ກໍຊິໄດ້ຂຶ້ນຢູ່ຂຶ້ນນອນມື້ອື່ນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່ານ້ອງພິນເນາະ ເພິ່ນກໍມີປະສົບຄວາມສຳເລັດນີ້ແຫຼະ ໃນ ບ້ານຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ກໍຍິນດີນຳນ້ອງເພິ່ນເປັນອີກຄັ້ງ ພີ່ນ້ອງເອີຍເນາະ ທີ່ວ່ານ້ອງເພິ່ນກໍຊິໄດ້ບ່ອນຢູ່ບ່ອນນອນແລ້ວ. ບໍ່ວ່າຕິ ຊິສ້າງຄອບສ້າງຄົວ ເອົາລູກເອົາຜົວເລີຍເນາະ ໄດ້ເຮືອນໃໝ່ແລ້ວກໍ ພີ່ນ້ອງເອີຍ. ບໍ່ໄດ້ຄິດວ່າຊິສ້າງຄອບສ້າງຄົວ ນ້ອງຍັງທັນພ້ອມ. ເດີ ເພາະວ່າກໍອາຍຸຍັງສ່ຳນີ້ຫັ້ນນະ. ໂດຍ. ເຖິງແທ້ກໍບໍ່ທັນໄດ້ຟ້າວສ້າງເດີລະເດີ. ໂດຍ. ຕັ້ງອົກຕັ້ງໃຈຫາເງິນຫາຄຳນີ້ແຫຼະ ຖ້າເປັນໄດ້ ອີງຕາມບ້ານເຮົານີ້ແຫຼະ ຫາເງິນແບບໃດຫັ້ນນະ. ໂດຍ. ແຕ່ລະໝ່ອງແຕ່ລະບ່ອນ ເພິ່ນມີບ່ອນເຮັດບ່ອນຫາ ຫຼືວ່າມີບ່ອນຈ້າງ ເຮົາກໍໄປ. ໂດຍ. ເພາະວ່າເຮືອນເຮົາກໍພໍໄດ້ຢູ່ໄດ້ນອນແລ້ວ ມັນກໍມີແຕ່ຫາເງິນຫາຄຳ ພໍໄດ້ໃຊ້ໄດ້ສອຍໄປນຳບ້ານນຳເມືອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ໂດຍ ເອື້ອຍກໍບໍ່ໄດ້ມີຫຍັງຫຼວງຫຼາຍເດີລະເດີ ມີແຕ່ນ້ຳຈິດນ້ຳໃຈ. ໂດຍ. ມາຫາທາງນ້ອງໆນີ້ແຫຼະ ພີ່ນ້ອງເອີຍເນາະ. ສ່ຳຫັ້ນກໍດີໃຈແລ້ວ. ໂດຍ. ກ່ອນອື່ນກໍຂໍມົກຂອບໃຈເດີເນາະ ແທນທາງນ້ອງໆເພິ່ນ ນ້ອງພິນ ແລະກໍນ້ອງຈັນທະນາ ທີ່ວ່າມີຜູ້ໃຫຍ່ໃຈບຸນເນາະ ເຂົ້າມາຊ່ວຍນະ ແລ້ວກໍເຫັນອັນນີ້ ອີ່ຕົນນ້ອງເພິ່ນ ເມດຕານ້ອງເພິ່ນ ພີ່ນ້ອງເອີຍເນາະ. ທາງທີມງານເຮົາກໍສູ່ຄູ່ສູ່ຄົນເນາະ ທີ່ເປັນກຳລັງໃຈກັນຕະຫຼອດມາ ແລ້ວກໍ FC ສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສະໜິດກໍຂໍອວຍພອນໃຫ້ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ແລ້ວກໍພິເສດ ພີ່ນ້ອງເອີຍເນາະ ສະໜິດຂໍວອນ FC ເນາະ ທາງ FC ບໍ່ໃຫ້ຂ້າມໂຄສະນາສະໜິດເດີເນາະ ພໍໄດ້ຊື້ນ້ຳມູກນ້ຳມັນ ພີ່ນ້ອງເອີຍເນາະ ພໍໄດ້ເດີນທາງເຂົ້າມາຫາທາງນ້ອງໆເພິ່ນນີ້ແຫຼະເນາະ. ຖ້າວ່າຂ້າມໂຄສະນາກະສະໜິດກໍບໍ່ໄດ້ນີ້ແຫຼະ ພີ່ນ້ອງເອີຍເນາະ. ກຳລັງເກັບເງິນ ພີ່ນ້ອງເອີຍເນາະ ເກັບຫຼຽນ ສະໜິດບໍ່ທັນໄດ້ເງິນເດືອນທາງ YouTube ພີ່ນ້ອງເອີຍເນາະ. ແຕ່ທີມງານເຮົານີ້ກໍຊິໄດ້ແລ້ວ ກໍຍັງເຫຼືອແຕ່ສະໜິດນີ້ແຫຼະ ພີ່ນ້ອງເອີຍເນາະ ບໍ່ທັນໄດ້ໄດ້. ຈັ່ງໃດກໍເປັນກຳລັງແຮງໃຈໃຫ້ສະໜິດເດີເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສະໜິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ເດີ ບາຍບາຍ.